ກອງປະຕິບັດຄຳຕັດສິນຂອງສານນະຄອນຫຼວງວຽງຈັນ ຈັດພິທີປະກາດພະນັກງານລັດຖະກອນພັກຜ່ອນຮັບອຸດໜູນບຳນານ ແລະ ມອບໃບຍ້ອງຍໍ. ກອງປະຊຸມຈັດຂຶ້ນໃນວັນທີ 26 ມັງກອນ 2026 ທີ່ກອງປະຕິບັດຄຳຕັດສິນຂອງສານນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ສຸລິຍາ ສີດາວົງ ຫົວໜ້າກົມຄຸ້ມຄອງການປະຕິບັດຄຳຕັດສິນຂອງສານ ກະຊວງຍຸຕິທຳ, ທ່ານ ລັດສະໝີ ເພັດລາວັນ ຫົວໜ້າກອງປະຕິບັດຄຳຕັດສິນຂອງສານນະຄອນຫຼວງວຽງຈັນ, ມີບັນດາທ່ານຮອງຫົວໜ້າກອງ, ຕາງໜ້າຫ້ອງປະຕິບັດຄຳຕັດສິນຂອງສານເມືອງ ແລະ ອົງການຈັດຕັ້ງທີ່ກ່ຽວຂ້ອງ ພ້ອມດ້ວຍພະນັກງານລັດຖະກອນເຂົ້າຮ່ວມ. ທ່ານນາງ ສີທົນ ສີສະຫວາດ ຫົວໜ້າພະແນກບໍລິຫານການເງິນຈັດຕັ້ງ ແລະ ພະນັກງານ ຂຶ້ນຜ່ານຂໍ້ຕົກລົງຂອງລັດຖະມົນຕີກະຊວງຍຸຕິທຳ ວ່າດ້ວຍການຍ້ອງຍໍ ແລະ ຊົມເຊີຍກອງ ແລະ ຫ້ອງປະຕິບັດຄຳຕັດສິນຂອງສານ, ເຊິ່ງໃນນັ້ນ ກອງປະຕິບັດຄຳຕັດສິນຂອງສານນະຄອນຫຼວງວຽງຈັນ ຜູ້ທີ່ມີຜົນງານດີຫຼາຍມີ 22 ທ່ານ, ຍິງເກົ້າທ່ານ ແລະ ຜູ້ທີ່ມີຜົນງານດີມີ 32 ທ່ານ, ຍິງ 16 ທ່ານ. ຫ້ອງປະຕິບັດຄຳຕັດສິນຂອງສານເມືອງນາຊາຍທອງ ຜູ້ທີ່ມີຜົນງານດີຫຼາຍເກົ້າທ່ານ, ຍິງໜຶ່ງທ່ານ ແລະ ຫ້ອງປະຕິບັດຄຳຕັດສິນຂອງສານເມືອງໄຊທານີ ຜູ້ທີ່ມີຜົນງານດີມີ 13 ທ່ານ, ຍິງສາມທ່ານ. ພ້ອມນັ້ນ, ໃນພິທີຍັງໄດ້ປະກາດອະນຸມັດໃຫ້ພະນັກງານລັດຖະກອນອອກພັກຜ່ອນຮັບອຸດໜູນບຳນານ ຕາມຂໍ້ຕົກລົງຂອງທ່ານລັດຖະມົນຕີກະຊວງຍຸຕິທຳ, ອະນຸມັດໃຫ້ທ່ານນາງ ແວວນະພາ ໄຊຍະສານ ຫົວໜ້າຂະແໜງ ແລະ ທ່ານນາງ ລັດສະໝີ ເຄນສຸວັນ ວິຊາການອອກພັກຜ່ອນຮັບອຸດໜູນບຳນານ ນັບແຕ່ເດືອນມັງກອນ 2026 ເປັນຕົ້ນໄປ. ຈາກນັ້ນ ທ່ານ ສຸລິຍາ ສີດາວົງ ກໍໄດ້ມີຄຳເຫັນໂອ້ລົມ, ເຊິ່ງກ່ອນອື່ນທ່ານໄດ້ສະແດງຄວາມຊົມເຊີຍ ແລະ ຮູ້ບຸນຄຸນຢ່າງສູງຕໍ່ພະນັກງານທຸກທ່ານ ທີ່ໄດ້ອຸທິດຕົນປະກອບສ່ວນໃນການພັດທະນາວຽກງານ. ໃນໂອກາດນີ້ຍັງຮຽກຮ້ອງໃຫ້ທຸກທ່ານຈົ່ງຍົກສູງຄວາມສາມັກຄີພາຍໃນ, ເອົາໃຈໃສ່ປະຕິບັດໜ້າທີ່ບົດບາດການເມືອງຂອງຕົນທີ່ໄດ້ຮັບມອບໝາຍດ້ວຍຄວາມຮັບຜິດຊອບສູງ ແລະ ປະສົບຜົນສຳເລັດໄປຕາມລະດັບຄາດໝາຍ.